ສະບາຍດີເນາະ, ເຈີກັນກັບພວກເຮົາອີກແລ້ວເນາະ ກັບ Smart Spec. ມື້ນີ້ພວກເຮົາຈະມາເວົ້າກ່ຽວກັບສິ່ງທີ່ຄວນຮູ້ກ່ອນທີ່ຈະຕັດສິນໃຈຊື້ໂທລະສັບມືຖື Oppo A9 2020 ນັ້ນເອງ, ເຊິ່ງເປັນລຸ້ນທີ່ກຳລັງມາໃໝ່ ແລະ ມາແຮງ, ກຳລັງຈະວາງຂາຍໃນບ້ານເຮົາໃນມໍ່ໆນີ້ເນາະ. ວ່າມີຫຍັງແດ່ ຂໍ້ທີ່ເຮົາຄວນຈະຮູ້ກ່ອນທີ່ຈະຕັດສິນໃຈຊື້, ດຽວເຮົາມາຕິດຕາມນຳກັນເລີຍ. ຂໍ້ທີໜຶ່ງ Oppo A9 ຖ້າເວົ້າເລື່ອງອອກແບບການດີໄຊແລ້ວເນາະ, Oppo A9 ນັ້ນໃຫ້ຂະໜາດໜ້າຈໍມາກວ້າງສຸດເຖິງ 6.5 ນິ້ວ. ຄືແບບໜ້າຈໍກວ້າງ ເບິ່ງໄດ້ເຕັມຕາຂຶ້ນ, ພ້ອມກັບພາແນວໜ້າຈໍແບບ IPS ຄວາມລະອຽດ HD Plus ໃຫ້ອາລົມແບບວ່າບໍ່ເຮົາຈະຫຼິ້ນເກມ, ເບິ່ງໜັງ ຫຼືວ່າເບິ່ງວິດີໂອຫຍັງຕ່າງໆ ຄືມັນໄດ້ເຕັມອັດຖະລົດຫຼາຍຂຶ້ນ, ເບິ່ງໄດ້ກວ້າງຂຶ້ນ. ຄືຖ້າທຽບໃສ່ກັບລຸ້ນປັດຈຸບັນໃນຖານລາຄາດຽວກັນໃນຂອງແບຣນທົ່ວໄປ, ຂະໜາດໜ້າຈໍຂອງ Oppo A9 ຖືວ່າມີຂະໜາດໃຫຍ່ ແລະ ມີຄວາມລະອຽດໃນລະດັບທີ່ຍອມຮັບໄດ້ເລີຍ. ນອກຈາກນັ້ນ Oppo A9 ເລື່ອງໜ້າຈໍຄືໃຫ້ມາກວ້າງແລ້ວ ຍັງໃຫ້ແກ້ວຈໍທີ່ທົນທານ ຄືຈະເປັນແກ້ວຈໍເນາະ Gorilla Glass 3 Plus ນັ້ນເອງ ທີ່ມີຄວາມທົນທານເພີ່ມຂຶ້ນກວ່າລຸ້ນເກົ່າທີ່ຜ່ານມາຫຼາຍເທົ່າໂຕເລີຍ. ອັນນີ້ເປັນຂໍ້ທີໜຶ່ງຜ່ານໄປແລ້ວເນາະ, ເຮົາມາເບິ່ງຂໍ້ທີສອງນຳກັນ. ເລື່ອງຂໍ້ທີສອງຈະເປັນເລື່ອງຂອງການຖ່າຍພາບ. Oppo A9 ໃຫ້ກ້ອງມາເຖິງສີ່ກ້ອງ, ຈະເປັນກ້ອງຫຼັງເນາະ ສີ່ກ້ອງ, ເລນຫຼັກເນາະ 48 ລ້ານພິກເຊວ, ແລ້ວຍັງມີ Ultra Wide ເນາະ 8 ລ້ານພິກເຊວ, ແລ້ວກໍຈະເປັນ Portrait 2 ລ້ານພິກເຊວ, ແລ້ວກໍເລນໂມໂນ 2 ລ້ານພິກເຊວນັ້ນເອງ. ຄືໃຫ້ມາຄົບຈົບໃນລຸ້ນດຽວ ຈົບໃນແບບກ້ອງສີ່ກ້ອງ. ນອກຈາກກ້ອງສີ່ກ້ອງແລ້ວ Oppo A9 ຍັງໃຫ້ຟັງຊັນຂອງເລື່ອງຂອງການຖ່າຍຮູບ, ບໍ່ວ່າຈະເປັນໂໝດ Ultra Night Mode ຫຼືວ່າໂໝດຖ່າຍພາບຍາມກາງຄືນນັ້ນເອງ, ເຮັດໃຫ້ຖ່າຍພາບໃນຍາມກາງຄືນນັ້ນໄດ້ໃນລະດັບທີ່ດີເລີຍແຫຼະ. ນອກຈາກນັ້ນ ເລນມຸມກວ້າງ Ultra Wide ເນາະ ຍັງສາມາດຖ່າຍພາບມຸມກວ້າງໄດ້ເຖິງ 119 ອົງສາກັນເລີຍ, ເຮັດໃຫ້ກວ້າງໄດ້ເຕັມຕາຫຼາຍຂຶ້ນ. ບໍ່ວ່າຈະຖ່າຍໃກ້ຖ່າຍໄກ ຫຼືຖ່າຍລວມໝູ່ຄອບຄົວບໍ ຫຼືງານສັງສັນຫຍັງຕ່າງໆ ກໍຈະໄດ້ແບບເຕັມເລີຍ, ໝູ່ຄູ່ບໍ່ຫຼຸດເຟຣມນັ້ນເອງ. ນອກຈາກກ້ອງຫຼັກ 48 ລ້ານແລ້ວ, ກ້ອງເລນວາຍແລ້ວ, ຍັງມີເປັນ Portrait ຫຼືວ່າຖ່າຍພາບແບບໂບເກ້ໜ້າຊັດຫຼັງເບີນັ້ນ 2 ລ້ານພິກເຊວ ທີ່ມີລະບົບປະມວນຜົນແບບຮາດແວ ເຮັດໃຫ້ການເກ່ຍ ຫຼືວ່າເບີທາງດ້ານຫຼັງນັ້ນ ເປັນທຳມະຊາດຫຼາຍຂຶ້ນ ໂດຍທີ່ບໍ່ກິນໂຕແບບ. ນອກຈາກນັ້ນຍັງມີໂມໂນເລນ ຈະເປັນເລນສຸດທ້າຍເນາະ, ເລນທີສີ່ຂອງ Oppo A9 2020 ນັ້ນເອງ ທີ່ເປັນຕົວຊ່ອຍເສີມຂຶ້ນມາໃນການເຮັດພາບຂາວດຳ ຫຼືຖ່າຍພາບແບບວິນເທຈ, ເຮັດໃຫ້ໄດ້ສີດຳທີ່ໃສ ທີ່ສົດ ແລະກະສີຂາວທີ່ໃສ, ໂດຍທີ່ຈະເຮັດໃຫ້ພາບນັ້ນເບິ່ງແລ້ວສະອາດຕາຂຶ້ນກວ່າແບບທີ່ເຮົາຖ່າຍພາບແບບ Portrait ແບບປົກກະຕິໃນໂໝດຂາວດຳນັ້ນເອງ. ເລື່ອງຕໍ່ມາຈະເປັນເລື່ອງຂອງການຖ່າຍວິດີໂອ, ຄື Oppo A9 ໃຫ້ຄວາມລະອຽດໃນເລື່ອງຂອງການຖ່າຍວິດີໂອສູງສຸດເຖິງ 4K ແບບ 30 ເຟຣມເຣດກັນເລີຍ ແລະ ສາມາດຖ່າຍແບບ Full HD ແບບ 30 ເຟຣມເຣດໄດ້ເຊັ່ນກັນ, ມາພ້ອມກັບລະບົບກັນສັ່ນແບບ EIS ທີ່ເຮັດໃຫ້ທຸກການໃຊ້ງານ ບໍ່ວ່າຈະເປັນຖ່າຍຮູບບໍ ຖ່າຍວິດີໂອບໍນັ້ນ ສະມູດຂຶ້ນ ແລ້ວກໍລາບລື່ນຫຼາຍຂຶ້ນ. ໂອເຄເນາະ, ເຮົາເວົ້າເລື່ອງກ້ອງ ເລື່ອງດີໄຊກັນຈົບໄປແລ້ວ, ດຽວເຮົາມາເບິ່ງເລື່ອງສະເປັກເຄື່ອງ. ເລື່ອງທີສາມ ສິ່ງທີ່ເຮົາຄວນຈະຮູ້ກໍຄືສະເປັກເຄື່ອງຂອງ Oppo A9 ນັ້ນ ໃຫ້ມາແບບຈັດເຕັມກັນເລີຍ. ຄືໃຫ້ແຣມມາເຖິງ 8 ກິກ ໃນຖານລາຄານີ້ໃຫ້ຄວາມຈຳມາອີກ 128 ກິກ ຄືໃຫ້ມາສຸດໆ ພ້ອມກັບຂຸມພະລັງໜ່ວຍປະມວນຜົນຈາກ Snapdragon 665 ຊຶ່ງເປັນເວີຊັນທີ່ອັບເກຣດຂຶ້ນມາ ເພີ່ມປະສິດທິພາບຂອງການປະມວນຜົນຂຶ້ນເຖິງ 20% ນັ້ນເອງ, ມາພ້ອມກັບລະບົບ AI ທີ່ຈະຊ່ອຍແບບຈັດການນູ້ນນີ້ນັ້ນ, ມາພ້ອມກັບຟັງຊັນເສີມໃນການໃຊ້ງານ ກໍຄືຈະເປັນ Game Boost, Frame Boost, Touch Boost ເຂົ້າມາຊ່ອຍໃນເລື່ອງຂອງການເພີ່ມປະສິດທິພາບໃນເລື່ອງຂອງການຫຼິ້ນເກມ, ເຮັດໃຫ້ທຸກການໃຊ້ງານ ບໍ່ວ່າຈະເປັນຫຼິ້ນເກມ PUBG Mobile, ROV ບໍ ທຸກເກມທີ່ຕ້ອງການການປະມວນຜົນແບບໜັກໆ ຄື Game Boost ມັນຈະຊ່ອຍໃນເລື່ອງຂອງການເພີ່ມປະສິດທິພາບ, ຈະມີ Game Space ແລະ ຖ້າເປັນ Frame Boost ຈະເຮັດໃຫ້ທຸກພາບທຸກສາກນັ້ນລາບລື່ນຫຼາຍຂຶ້ນ ຫຼືວ່າໂຫຼດໄວຫຼາຍຂຶ້ນ, ເຮັດໃຫ້ເຟຣມນັ້ນບໍ່ຕົກ. Touch Boost ກໍຈະເຂົ້າມາຊ່ອຍໃນເລື່ອງຂອງການສຳຜັດ ເວລາທີ່ເຮົາຫຼິ້ນເກມບໍ ຫັນຊ້າຍຫັນຂວາບໍ. ນອກຈາກນັ້ນຍັງມີ Gyroscope ທີ່ເຂົ້າມາຊ່ອຍເຮັດໃຫ້ Oppo A9 ນັ້ນຫຼິ້ນເກມໄດ້ສະມູດ, ບໍ່ວ່າຈະເປັນສົມມຸດໝູ່ໆເຄີຍຫຼິ້ນ PUBG ອາດຈະເຈີບັນຫາແບບ Gyro ແບບເວລາທີ່ເຮົາເລັງເປົ້າ ຫຼື ສ່ອງກ້ອງນັ້ນເອງ ໃຊ້ສະໂຄບ ຈະເຮັດໃຫ້ແບບເກີດອາການແບບໜ່ວງໆ ກະຕຸກກະຕຸກແດ່, ແຕ່ Oppo A9 ເຮົາເຄລຍບັນຫານີ້ອອກໄປເລີຍ. ສະເປັກຈັດເຕັມແນ່ນອນ. ນອກຈາກນັ້ນຍັງໃຫ້ແບັດເຕີຣີມາເຖິງ 5000 ມິລລີແອມ ທີ່ໃຊ້ແບບຈຸໃຈກັນເລີຍທີດຽວ ແບບຈັດເຕັມ ອອນລາຍແບບສະແຕນບາຍໄດ້ສູງສຸດເຖິງ 19 ຊົ່ວໂມງນັ້ນເອງ ແບບຫຼິ້ນເກມກະສູງສຸດເຖິງ 7 ຊົ່ວໂມງ ໃຫ້ມາແບບສຸດໆແບບນີ້ ລາຄາປະມານ 2 ລ້ານ 2 ລ້ານປາຍນີ້ ຖືວ່າແບບຍອມຮັບໄດ້ກັບສະເປັກເຄື່ອງເນາະ. ຂໍ້ທີສີ່ ຈະເປັນເລື່ອງລະບົບສຽງ. Oppo A9 2020 ໃຫ້ລະບົບສຽງຂອງ Dolby Atmos ເຊິ່ງເປັນລະບົບສະເຕີຣີໂອແບບເຊີລາວ ຄ້າຍໆກັບເຮົາເບິ່ງ ຫຼືວ່າຟັງສຽງຫຍັງຕ່າງໆຢູ່ໃນໂຮງໜັງ. ມັນຈະເປັນລະບົບສຽງແບບຮອບທິດທາງ ດ້ວຍລຳໂພງຄູ່ແບບສອງໂຕ ທັງເທິງ ແລະກະທັງລຸ່ມ ທີ່ຈະເຮັດໃຫ້ທຸກການໃຊ້ງານ ບໍ່ວ່າຈະເປັນເບິ່ງໜັງ, ຟັງເພງ, ຫຼິ້ນເກມນັ້ນ ໄດ້ແບບຄວາມຮູ້ສຶກແບບເຕັມອາລົມຫຼາຍຂຶ້ນ. ຄ້າຍໆຄືແບບວ່າເຮົາຟັງ ຫຼືວ່າເຮົາຫຼິ້ນເກມ, ເວລາທີ່ເຮົາຫຼິ້ນເກມເນາະ ເຮົາຈະໄດ້ຍິນສຽງຍ່າງຊ້າຍຂວາ. ອັນນີ້ເຮົາບໍ່ຖ້າໃສ່ສະເບົ້າເລີຍ, ປົກກະຕິເຮົາຕ້ອງໃສ່ ແຕ່ນີ້ຈັດເຕັມໃຫ້ເລີຍ. ລະບົບສຽງທີ່ຫາຢູ່ໃສບໍ່ໄດ້ອີກແລ້ວ ໃນຖານລາຄານີ້ ຈະເປັນລະບົບສຽງ Dolby Atmos ເປັນລະບົບສຽງຄຸນນະພາບ ທີ່ສາມາດຫຼິ້ນໄຟລ໌ເພງ ຫຼືວ່າໄຟລ໌ອອດິໂອ ທີ່ເຂົາເຈົ້າເອີ້ນກັນວ່າເປັນ Hi-Res Audio ເປັນໄຟລ໌ສຽງທີ່ມີຄວາມລະອຽດສູງ ໄດ້ແບບສະບາຍໆກັນເລີຍ. ນອກຈາກນັ້ນເນາະ ເລື່ອງສຸດທ້າຍ Oppo A9 ໃຫ້ລະບົບປະຕິບັດການເປັນ Android 9 ເນາະ ຄືວ່າ Android Pie ນັ້ນເອງ ພ້ອມກັບລະບົບ ColorOS ທີ່ເປັນ 6.1 ເປັນເວີຊັນລ່າສຸດ ທີ່ເພີ່ມເຕີມຟັງຊັນໃໝ່ໆເຂົ້າມາໃຫ້ເລືອກແບບຫຼາກຫຼາຍກັນເລີຍ. ສະນັ້ນແລ້ວເນາະ ນີ້ຫ້າສິ່ງທີ່ຄວນຮູ້ກ່ອນທີ່ຈະຕັດສິນໃຈຊື້ Oppo A9 2020 ນັ້ນເອງ. ຖ້າທ່ານໃດເນາະສົນໃຈ ຫຼືຢາກສຶກສາຂໍ້ມູນເພີ່ມເຕີມ ສາມາດເຂົ້າໄປທີ່ທາງເພຈຂອງເຮົາໄດ້ ຫຼືວ່າທາງເພຈຂອງ Oppo ລາວໄດ້ເນາະ ເພາະວ່າເພິ່ນກຳລັງວາງຂາຍແລ້ວຕອນນີ້ ຫຼືວ່າເປີດ Pre-order ຢູ່ນັ້ນເອງ. ທ່ານເນາະສາມາດເຂົ້າໄປຈັບຈອງເປັນເຈົ້າຂອງໄດ້ ຫຼືວ່າໄປສັ່ງຈອງໄດ້ກັບແບຣນຊັອບ Oppo ຫຼືວ່າຈະເປັນສາຂາ ຫຼືວ່າຕົວແທນຂອງທາງ Oppo ເພິ່ນໄດ້ເລີຍ ທຸກສາຂາທົ່ວປະເທດ ສາມາດສັ່ງຈອງໄດ້ແລ້ວເນາະ ຕັ້ງແຕ່ມື້ນີ້ໄປຈົນຮອດວັນທີ 30 ພຸ້ນແຫຼະ. ໃນຊ່ວງໄລຍະທີ່ຈອງຢູ່ກໍຈະໄດ້ກະເປົາງາມໆເນາະ ມູນຄ່າເຖິງ 250,000 ກີບ. ສຸດທ້າຍນີ້ເຮົາກໍຂໍຝາກໄວ້ ຫວັງວ່າວິດີໂອນີ້ຈະຊ່ອຍໃນການຕັດສິນໃຈຊື້ໂທລະສັບເຄື່ອງໜຶ່ງໃຫ້ກັບທ່ານໄດ້. ດຽວເຮົາຂໍລາກັນໄປເລີຍກັນແລ້ວກັນເນາະ. ຂອບໃຈ. Right now, you're listening to where cinematic audio has been. Because we are so used to hearing sound this way, we don't notice that it is merely a fraction of what its potential could be. But what if sound could be extraordinary again? Engines are up and burning.